ມື້ນີ້ຂ້ອຍກໍຈະມາຕັດຄລິບເກົ່າຄລິບດອງ ດອງໄວ້ດົນໆແລ້ວລະ ຈົນຈະຊົມລະ ແຕ່ຕອນໄປບ້ານຕອນໄປລາວພຸ້ນນະ. ຄລິບນີ້ກໍເປັນຄລິບຕອນຢູ່ລາວພຸ້ນລະ ບໍ່ທັນຕັດລົງປານນີ້ ເພາະວ່າຊ່ວງນີ້ກໍອາດເປັນຫຍຸ້ງໆເດ້ ເພາະວ່າຕິດຊີຣີເດ້. ຄັນວ່າໄດ້ເບິ່ງໜັງເບິ່ງຊີຣີລະຂີ້ຄ້ານເຮັດອັນໃດ ເບິ່ງສອງສາມເລື່ອງກໍຄ່ຳລະ. ຄລິບນີ້ນີ້ກໍຈະເປັນຄລິບທີ່ພວກຂ້ອຍນັ່ງລົດຊິງ ຈະພາກັນໄປສວນໝາກເງາະຢູ່ນາ. ໂຟກັສນີ້ຄວາມດີໃຈບໍ່ໃຫ້ວ່າເລີຍ ເພາະວ່າຕັ້ງແຕ່ເກີດມາບໍ່ເຄີຍຂີ່ລົດຊິງຈັກເທື່ອ ຫາກໍຈະມາຂີ່ລົດຊິງເປັນເທື່ອແລກເທື່ອນີ້ລະ. ຄວາມວ່າດີໃຈນະບໍ່ໃຫ້ວ່າເລີຍ ຍິ້ມໄປສຸດທາງ ຫົວແທ້ຫົວວ່າ ເບິ່ງແມ່ເປັນຕາຊັງນະ. ແມ່ຕູ້ນີ້ກໍຄວາມດີໃຈບໍ່ໃຫ້ວ່າລະ ຫຼານມາຢາມທັງທີຍິ້ມຕະຫຼອດ ຍິ້ມຈົນວ່າຂ້ຽວແຫ້ງ ຍິ້ມຈົນໄປຮອດນາພຸ້ນລະ. ສະມາຊິກທີ່ພາກັນໄປສວນໝາກເງາະມື້ນີ້ກໍຈະມີຂ້ອຍ ແລ້ວກໍແມ່ຕູ້ໂຟກັສ ແລ້ວກໍໂຟກັສ ແລ້ວກໍຫຼານສາວ ແລ້ວກໍຈຸຄອບຄົວອາຂ້ອຍພາກັນໄປ. ໃຄແຕ່ວ່າມື້ທີ່ໄປນີ້ນະ ເປັນມື້ທີ່ຝົນບໍ່ຕົກ ຝົນຢຸດຕົກ ເພາະວ່າຕັ້ງແຕ່ໄປລາວແລ້ວຝົນຕົກຊຸມື້ຊຸມື້ ຂ້ອຍຫັ້ນນະຊັກເຄື່ອງຈົນວ່າເຄື່ອງບໍ່ແຫ້ງ ເກືອບບໍ່ມີເຄື່ອງນຸ່ງ. ມື້ທີ່ຈຸຂ້ອຍພາກັນໄປຫຼິ້ນສວນໝາກເງາະນີ້ ເປັນມື້ທີ່ວ່າອີກສອງມື້ຂ້ອຍຈະໄດ້ກັບຈີນ ແລະ ອາຂ້ອຍຮູ້ວ່າຂ້ອຍຈະໄດ້ກັບຈີນ ກໍຮີບຊວນຂ້ອຍໄປຫຼິ້ນສວນໝາກເງາະຂອງລາວ. ສວນໝາກເງາະນີ້ກໍຈະເປັນສວນໝາກເງາະຂອງອາຂ້ອຍເດີ. ບັນຍາກາດຢູ່ບ້ານຂ້ອຍຊ່ວງນີ້ກໍຄືແບບວ່າໂຄດດີເລີຍ ອາກາດເຢັນຢູ່ສະບາຍຫັ້ນນະ. ຊ່ວງນີ້ນີ້ອາກາດບໍ່ຮ້ອນເກີນໄປ ແລ້ວກໍບໍ່ໜາວເກີນໄປ ຊອບພໍດີຢູ່ເລີຍ. ແລ້ວບວກກັບທຳມະຊາດງາມໆ ພູມສັນຖານລຳນາວແຖວບ້ານຂ້ອຍ ຈັກວ່າພູຜາປ່າໄມ້ປ່າດົງ ແລ້ວກໍທົ່ງນາຫ້ວຍນ້ຳ ມັນກໍແຮ່ງເຮັດໃຫ້ບັນຍາກາດດີຄູນສອງຂຶ້ນມາເລີຍ. ອັນນີ້ຈະເອີ້ນວ່າທຳມະຊາດສະເໜ່ຂອງເມືອງລາວກໍແມ່ນຫັ້ນລະ. ເຖິງວ່າປະເທດເຮົາຈະເປັນປະເທດທີ່ນ້ອຍໆຊີ້ນະ ບໍ່ຄ່ອຍພັດທະນາຄືປະເທດອື່ນ ແຕ່ວ່າມັນກໍຫາກມີສະເໜ່ໃນໂຕ. ເຖິງວ່າກາງທາງຈະມີແຕ່ໜອງປານ້ອຍໜອງປາໃຫຍ່ ມີແຕ່ນ້ຳສີເຫຼືອງເຕັມໄປເບິດ. ດ້ວຍຄວາມທີ່ວ່າໜ້ານີ້ເປັນໜ້າຝົນເດ້ເນາະ ກາງທາງກໍຈະມີແຕ່ບວກໜ້ອຍໜຶ່ງ. ອັນນີ້ຫັ້ນແຮ່ງເປັນທາງໄປນາຊ້ຳ ຫາກໍເຮັດໃໝ່ກວ່ານີ້ ທາງນີ້ນະ ຫາກໍເຮັດປີກາຍໃໝ່ໆສົດໆເລີຍ. ດ້ວຍຄວາມທີ່ວ່າຊ່ວງນີ້ເປັນໜ້າຝົນເດ້ ກາງທາງກໍຈະແບບເປັນບວກເປັນຂຸມໜ້ອຍໜຶ່ງ. ຂະໜາດວ່າທາງທຳມະດາຍັງມີບວກມີຂຸມລະ ອັນນີ້ແຮ່ງເປັນທາງມານາຊ້ຳ ບໍ່ໃຫ້ວ່າເລີຍລະ. ວ່າເປັນທາງທີ່ວ່າຫາກໍເຮັດຫາກໍສ້າງໃໝ່ປີກາຍນີ້ເດ້. ປີກາຍນີ້ນະ ມີໃຜທີ່ວ່າຈື່ຄລິບຂ້ອຍໄດ້ເດ້ ຄລິບທີ່ວ່າຂ້ອຍຣີວິວທາງໄປສວນໝາກກ້ຽງຫັ້ນນະ ແມ່ນທາງຕົງນີ້ລະ ທາງເສັ້ນດຽວກັນເລີຍ ໄປທາງດຽວກັນເລີຍ ເທົ່າແຕ່ວ່າສວນໝາກກ້ຽງກາຍສວນໝາກເງາະໄປໜ້ອຍໜຶ່ງ. ແຕ່ວ່າຄລິບທີ່ຂ້ອຍເອົາລົງປີກາຍຫັ້ນ ທາງຈະເປັນແຫ້ງໆໜ້ອຍໜຶ່ງ ແລ້ວກໍມີຂີ້ຝຸ່ນ ເພາະວ່າຍາມໝາກກ້ຽງສຸກເປັນຍາມແລ້ງເດ້ເນາະ ທາງກໍເລີຍວ່າບໍ່ເປັນແບບນີ້. ຍາມແລ້ງລະແມ່ນຂີ່ລົດຈັກລົດໃຫຍ່ໄປຮອດຈຳສວນເລີຍ ສ່ວນຍາມຝົນນີ້ລະແມ່ນຄົນຍ່າງໄປກໍທັງຍາກ ໄດ້ຂີ່ລົດໄຖລົດຊິງໄປເອົາລົດຈັກນີ້ໄປບໍ່ໄດ້ລະ. ຕົກມາປີນີ້ຖືກຍາມໝາກເງາະ ຍາມໝາກເງາະພັດສຸກຍາມຝົນ ເວລາທ່ຽວມາສວນມັນກໍຢາກວ່າເປັນຍາກໆໜ້ອຍໜຶ່ງ. ແຕ່ວ່າຄົນຢູ່ທາງນີ້ເຂົາກໍມີແຜນຈະເຮັດທາງອັນນັ້ນຢູ່ເກາະ ເອົາຫີນມາປູໃສ່ທາງໃຫ້ມັນທ່ຽວງ່າຍຫັ້ນນະ. ແລ້ວຕອນຂີ່ລົດມາ ຄວາມໂຟກັສບໍ່ເຄີຍເຫັນ ເອົາມືຊີ້ຫັ້ນຊີ້ນີ້ ຊີ້ມາຈົນສຸດທາງ ເຫັນນ້ຳບວກຢູ່ກາງທາງຍິ່ງຂຶ້ນ ແຮ່ງເອົາມືຊີ້ຢູ່ທັດ ເພາະວ່າບໍ່ເຄີຍເຫັນແຕ່ຕອນຢູ່ຈີນນະ ເຫັນແຕ່ຢູ່ລາວ. ນັ່ງລົດຊິງມາກໍບໍ່ໄດ້ໄກປານໃດ ເພາະວ່າສວນໝາກເງາະນີ້ກໍບໍ່ໄດ້ຢູ່ໄກບ້ານປານໃດ ນັ່ງມາປະມານ 10 ປາຍນາທີກໍຮອດ. ຄັນວ່າແມ່ນຍາມແລ້ງນີ້ຂີ່ລົດຈັກມາແຮ່ງບຶດດຽວກໍຮອດ. ບຸກປ່າຜ່າດົງມາແລ້ວ ໃນທີ່ສຸດກໍມາຮອດສວນໝາກເງາະຈົນໄດ້. ອັນນີ້ກໍຈະເປັນສວນໝາກເງາະຂອງອາຂ້ອຍປະມານນີ້ເລີຍ. ຂ້ອຍກໍບໍ່ຮູ້ວ່າລາວປູກຈັກຕົ້ນ ແຕ່ວ່າກວ້າງເຕີບຢູ່ກໍຫຼັກຮ້ອຍນີ້ບໍ. ຂ້ອຍເດົາເບິ່ງກະກະເບິ່ງກະປະມານນັ້ນລະ ປະມານຫຼັກຮ້ອຍນີ້ລະ. ກາງທາງຢູ່ຕໍ່ໜ້າສວນໝາກເງາະນີ້ກໍຄືລົງຍ່າງບໍ່ໄດ້ເລີຍ ຕ້ອງເອົາລົດຜ່ານໄປເທົ່ານັ້ນ ເພາະວ່າຂຸມຫັ້ນນະເລິກແທ້ເລິກວ່າ. ພາຍໃນສວນໝາກເງາະນີ້ກໍຈະອ້ອມຮອບໄປດ້ວຍຮົ້ວ ອ້ອມຮອບໄປດ້ວຍໜາມໝາກກະຈັບ ແຕ່ວ່າກໍບໍ່ຕຶ້ມດອກ ກັນຕົວສັດນີ້ກັນໄດ້ຢູ່ ແຕ່ວ່າກັນຄົນນີ້ກັນບໍ່ຄ່ອຍໄດ້ ເຂົາເກັ່ງໂພດນະ. ຕົ້ນໝາກເງາະຂອງອາຂ້ອຍປີນີ້ຢາກເປັນແຫ້ງໆເຫຼືອງໆ ຢ້ານແມ່ນປີນີ້ມັນແຫ້ງແລ້ງແລ້ວບໍ່ມີນ້ຳຫົດຕິບໍ ຫຼືວ່າລາວບໍ່ໄດ້ຫົດນ້ຳ ເພາະວ່າບໍ່ມີນ້ຳເດ້ ມັນກໍເລີຍເປັນແຫ້ງໆ ຄ້າຍຈະຕາຍ ແຕ່ວ່າມັນກໍບໍ່ຕາຍດອກ. ບັດຮອດຍາມຮອດລະດູມັນ ມັນຫາກກັບຄືນມາຂຽວເອງ. ຕອນທີແລກຂ້ອຍລະຄິດວ່າອາຂ້ອຍປິດໝາກເງາະປິດຂາຍໝົດສວນແລ້ວກໍ ລາວວ່າອັນທີ່ຈິງລາວປິດຂາຍຊູໜຶ່ງແລ້ວ ອັນນີ້ໃຫ້ເປັນຊູທີສອງແລ້ວ ເພາະວ່າມັນສຸກບໍ່ພ້ອມກັນເດ້ ເຂົາເຈົ້າປິດເປັນຮອບເປັນຮອບແບບນີ້ນະ. ຢູ່ພາຍໃນສວນນີ້ເຂົາເຈົ້າກໍຈະຕັ້ງຖຽງນາຖຽງນ້ອຍຖຽງໜຶ່ງ ຖຽງນີ້ກໍສູງໆ ພໍດີລົມພັດມາເຢັນໆ ລົມພັດໆດີໆແຖວນີ້ນະ. ແຕ່ລະມື້ເຂົາເຈົ້າກໍຈະໄດ້ມານອນເຝົ້າຢູ່ຖຽງນານ້ອຍນີ້ແຫຼະ ຄັນວ່າບໍ່ມານອນເຝົ້າ ເຈົ້າຂອງສວນທີ່ແທ້ຈິງເຂົາຈະມາປິດເອົາເບິດສວນແທ້. ບໍ່ຄືຢູ່ຈີນກໍປູກຖິ້ມໄວ້ແລ້ວໆ ບໍ່ຖ້າເຝົ້າ ເພາະວ່າໃຜກໍມີຫັ້ນນະ ລັກເຂົາກໍບໍ່ລັກຫຼາຍດອກ ປິດກິນດຳໝາກສອງໝາກ. ອັນນີ້ນີ້ຄັນເຮົາບໍ່ເຝົ້າເຂົາມາປິດຈົນໝົດຕົ້ນແທ້ໆກໍ. ແລ້ວຢູ່ໃນສວນຢູ່ແຖວກ້ອງຕົ້ນໝາກເງາະຫັ້ນນະ ເຫັດຕາບມັນຂຶ້ນຊຸປີຊຸປີ. ຂ້ອຍລະຫຼົງປາກວ່າລະ ຈັກໜ້ອຍໄທບ້ານມາເຫັນເຂົາພັດຈະໄປຊອກຊຸປີລະບັດນີ້. ຂ້ອຍຫັ້ນນະເຄີຍໄປຊອກປີໜຶ່ງຈົນວ່າໄດ້ເຕັມກະແຊະ ແລ້ວມັນອອກຊຸປີ ມັນເຄີຍອອກແລ້ວມັນອອກຊຸປີຊີ້ນະ. ເສຍດາຍແຕ່ເຫັດຕາບບາງດອກ ດອກໃຫຍ່ໆຈົນແກ່ແລ້ວບໍ່ມີຄົນປິດ ເນົ່າຄາທີ່ເລີຍ. ມາຮອດຖຽງລະອາຂ້ອຍກໍຮີບເອົາກະແຊະຫັ້ນໂຍນໃຫ້ຂ້ອຍ ບອກວ່າມາຊອກປິດໝາກເງາະ. ໝາກເງາະນີ້ກໍຈະມີໝາກດິບສ່ວນຫຼາຍ ເພາະວ່າມັນສຸກບໍ່ທັນ ມັນຫາກໍຈະສຸກຮອບໜຶ່ງນີ້ເດ້. ຕອນທີ່ປິດນີ້ຂ້ອຍກໍຈະເລືອກເອົາແຕ່ໝາກທີ່ສຸກແດງໆພຸ້ນລະ ແຕ່ວ່າໝາກທີ່ສຸກສ່ວນຫຼາຍມັນຈະຢູ່ເທິງປາຍເທິງສູງໆພຸ້ນນະ ໄດ້ເອົາຂໍ້ເກາະເກາະລົງມາເອົາ ເພາະວ່າໝາກທີ່ຢູ່ສູງມັນຈະຖືກແດດແລ້ວມັນຈະສຸກໄວເດ້ ໂຕທີ່ຢູ່ຕ່ຳມັນບໍ່ຄ່ອຍຖືກແດດ ມັນກໍເລີຍວ່ານານສຸກ. ວ່າເລື່ອງປິດໝາກເງາະປິດໝາກໄມ້ນີ້ຂ້ອຍມັກສຸດໆລະ ໂດຍສະເພາະຕົ້ນໄມ້ທີ່ວ່າບໍ່ຄ່ອຍສູງປານໃດ ເຮົາກ້ອງງ່າມັນລົງກໍໄດ້ຊີ້ນະ. ແຕ່ວ່າຊ່ວງນີ້ຝົນຕົກຊຸມື້ ຕົວຍຸງມັນກໍເລີຍວ່າຫຼາຍໆ ຂ້ອຍໄປປິດໝາກເງາະມື້ໜຶ່ງມີແຕ່ຕຸ່ມຮອຍແດງໆ ຖືກຕົວຍຸງກັດບັກຫຼາຍໆໂຕ. ອາຂ້ອຍບອກວ່າປິດເອົາຫຼາຍໆໂລດ ຢາກເອົາເທົ່າໃດລະເອົາ ປິດເອົາໄປໄວ້ກິນຢູ່ເຮືອນໄດ້ ແລ້ວກໍເອົາໄປຈີນພ້ອມ. ຂ້ອຍກໍທັງປິດໃສ່ປາກໄປພ້ອມ ແລ້ວກໍປິດໃສ່ກະແຊະໄປພ້ອມ ຈົນວ່າເຕັມກະແຊະ. ກະແຊະນີ້ກໍບໍ່ໄດ້ນ້ອຍໆເດ້ ກະແຊະກໍໃຫຍ່ເຕີບ ຈົນວ່າລົ້ນກະແຊະສວດອອກມານອກເລີຍນະ. ຕອນທີ່ລົງໄປປິດໝາກເງາະກໍປ່ອຍໃຫ້ໂຟກັສຫຼິ້ນຢູ່ເທິງຖຽງ ຫຼິ້ນນຳເອື້ອຍຂີງ ມັກຂະໜາດຖືກໃຈແຮງ ຫຼິ້ນນຳເອື້ອຍຂີງນີ້. ມັກໃຫ້ເອື້ອຍຂີງກັບເອື້ອຍລຸງຫຼິ້ນນຳ ນອນຢູ່ເທິງຜ້າເສື່ອ ແລ້ວກໍໃຫ້ເຂົາລາກໄປລາກມາ ຈົນວ່າເຂົາລາກຈົນເມື່ອຍກໍຍັງບໍ່ພໍໃຈ ຢາກໃຫ້ເຂົາລາກຕົວເອງຕະຫຼອດ. ພາໂຟກັສມາຢາມບ້ານຢູ່ລາວແບບນີ້ລະແມ່ນມັກແຮງຖືກໃຈສຸດໆລະລະ ເພາະວ່າຢູ່ພີ້ນີ້ມີຜູ້ນ້ອຍຫຼາຍຄົນ ບໍ່ອຶດແຕ່ຜູ້ນ້ອຍ ເຕັມແຕ່ຜູ້ນ້ອຍ ມີແຕ່ຄົນມາຫຼິ້ນນຳຕົວເອງ ມີໝູ່ຫຼາຍຄົນວ່າຊັ້ນຊະ. ເພາະວ່າຢູ່ຈີນຫັ້ນບໍ່ຄ່ອຍມີໃຜ ມີແຕ່ຕົວເອງເປັນຜູ້ນ້ອຍຢູ່ເຮືອນຄົນດຽວ ມີແຕ່ດົນໆແມ່ຕູ້ຍ່າພາອອກໄປເລາະນອກ ດົນໆຈັ່ງຈະໄດ້ມາຈອບໝູ່ຈອບຄູ່ຜູ້ນ້ອຍຫຼາຍຄົນແບບນີ້. ປານນັ້ນພໍ່ເພິ່ນ ນວ່າເພິ່ນບໍ່ລຶ້ງບໍ່ເຄີຍວ່າຊັ້ນລາວ ຕົວເອງຫາກບໍ່ເຫັນບໍ່ຮູ້ນຳເຂົາ. ກ່ອນທີ່ຂ້ອຍຈະມາລາວ ຂ້ອຍກໍຈົ່ມວ່າຂ້ອຍຢາກກິນຊຸບຜັກຍອດໝາກບວບ ຈົ່ມຊຸມື້ຊຸມື້ ແມ່ຂ້ອຍກໍອົດບໍ່ໄດ້ ແລ່ນໄປເກັບຜັກຢູ່ສວນລາວທີ່ຕິດກັນໃກ້ກັນນີ້ລະ ມີຜັກຍອດໝາກບວບ ແລ້ວກໍປິດໝາກເຂືອ ໝາກເຜັດ ແລ້ວກໍໝາກສີດາມາຫຼາຍໆຊະ ແລ້ວກໍຍັງມີໝາກນາວນ້ອຍ ໝາກນາວຫອມມັນອີກ. ເປັນຜັກໝາກເຜັດໝາກເຂືອທີ່ລາວປູກນີ້ ປູກທຳມະຊາດ ອໍແກນິກ ບໍ່ໄດ້ໃສ່ຢາອັນໃດເລີຍ. ກໍຕອນຢູ່ຈີນຂ້ອຍມັກໂທຫາລາວ ລາວມັກຈົ່ມວ່າຢາກກິນນັ້ນຢາກກິນນີ້ ລາວກໍໂມ້ກັບຂ້ອຍໂລດ ລາວວ່າຄັນມາລາວຈະເຮັດນັ້ນຈະເຮັດນີ້ໃຫ້ກິນດອກນະ. ເສຍດາຍເວລາສັ້ນໂພດ ມາຢູ່ລາວແຕ່ 10 ມື້ ໄດ້ກັບຈີນລະ ກິນອັນໃດກໍບໍ່ທັນກິນຄົບຊ້ຳ. ວ່າມາລາວກໍຍັງເສຍດາຍ ຍັງຄິດຮອດຢູ່ ແຕ່ກໍຢ່າ ເທົ່າໂອກາດໜ້າເມືອໃໝ່. ແລະເວລາທີ່ລາວມາສວນແຕ່ລະເທື່ອຫັ້ນນະ ບໍ່ມີຈັກເທື່ອທີ່ຈະບໍ່ຕັດໂຕ່ງໄປ ໂຕ່ງນີ້ຕ້ອງມີຕິດເຮືອນປະຈຳເຮືອນໂລດນະ. ຫຼັງຈາກນັ້ນເວລາກໍລ່ວງເລີຍຈົນມາຮອດຕອນສວຍ ຈົນມາຮອດເວລາກິນເຂົ້າ ບັດນັ້ນກໍພາກັນຫາເຂົ້າກິນ. ອາຫານຕອນສວຍມື້ນີ້ກໍມີແຕ່ອາຫານບ້ານໆ ມີແຕ່ແນວແຊບໆ ຖືກໃຈຂ້ອຍຂະໜາດ ມີຕົ້ມຫອຍ ມີຕຳບັກຫຸ່ງ ແລ້ວກໍມີໝົກປາ ມີຂົ້ວໜໍ່ ແລ້ວກໍເກັບຜັກບຸ້ງສົດໆ ມາຈາກກາງນາມາກັບຕຳບັກຫຸ່ງ. ກິນເຂົ້າສວຍຢູ່ໄຮ່ຢູ່ນາແບບນີ້ນະ ບອກໄດ້ເລີຍວ່າໂຄດແຊບ ບັນຍາກາດກໍດີໆ ແລ້ວໄປອ້ອມຂ້າງມີແຕ່ສີຂຽວອຸ້ມທຸ່ມ ພັດວ່າລົມພັດວິວໆ ເຢັນໆ ຊະ ແຊບກວ່າກິນຢູ່ເຮືອນເປັນ 10 ເທົ່າເລີຍ. ທັງໄດ້ນັ່ງກິນເຂົ້າ ແລ້ວກໍໄດ້ນັ່ງຊົມວິວໄປພ້ອມ. ຫຼັງຈາກກິນເຂົ້າສວຍແລ້ວກໍພາກັນນັ່ງພັກຜ່ອນບຶດໜຶ່ງ ແລ້ວກໍພາກັນແຍກຍ້າຍໄປວຽກໃຜວຽກມັນ. ຂ້ອຍກໍຈະລົງຖຽງມາ ມາປິດໝາກເງາະຕື່ມ ເພາະວ່າອັນທີ່ປິດໄປກ່ອນໜ້ານີ້ ພາກັນນັ່ງແກະກິນຢູ່ຖຽງຈົນວ່າຈະເບິດ ແລ້ວກໍເລີຍວ່າໄດ້ລົງມາປິດໃໝ່. ລົງຖຽງມາແລ້ວກໍມີພວກສະໝຸນນ້ອຍໆຕິດຕາມກົ້ນມາສອງສາມຄົນ ມີນາງດຸ້ງ ມີນາງມົນ ແລ້ວກໍນາງຂີງ ມີໝາດຳໂຕໜຶ່ງ. ໄປປິດອີກຮອບທີສອງ ກໍຈົນວ່າໄດ້ເຕັມກະແຊສວດກະແຊ ແລ້ວກໍມາຖອກໃສ່ຖົງຢາງຫູແບບນີ້ເລີຍ. ໝາກເງາະຖົງນີ້ລະ ອັນທີ່ຂ້ອຍຖອກໃສ່ກະເປົາເດີນທາງເອົາມາຮອດຈີນຫັ້ນ. ໝາກເງາະອາຂ້ອຍນີ້ເປັນໝາກເງາະພັນໂຮງຮຽນ ເປັນພັນທີ່ບໍ່ຕິດແກ່ນ. ປິດມາອີກແລ້ວກໍພາກັນມານັ່ງແກະໝາກເງາະ ແລ້ວກໍຊຸມແຊວແມວເປົ້າແມວໂພງຢູ່ຖຽງນີ້ແຫຼະ. ແລະແລ້ວຄລິບນີ້ກໍໄດ້ຈົບພຽງເທົ່ານີ້ ມາຕໍ່ຄລິບກັບບ້ານ EP 2 ຄລິບນີ້ຈະເປັນ EP 1 ໄວ້ມື້ໃດມີເວລາລະຈະມາທະຍອຍຕັດເທື່ອລະຄລິບເທື່ອລະຄລິບ.